ບິດຄອຍແມ່ນຫຍັງ? ອາດຄອຍແມ່ນຫຍັງ? ທັງບິດຄອຍ ແລະ ອາດຄອຍ ທັງສອງຢ່າງນັ້ນແມ່ນຄຣິບໂຕເຄີເຣນຊີ. ບິດຄອຍ ຫຼື ຕົວຫຍໍ້ເອີ້ນວ່າ BTC ແມ່ນສະກຸນເງິນດິຈິຕອລທຳອິດ ແລະ ເປັນທີ່ຮູ້ຈັກກັນຫຼາຍທີ່ສຸດ, ຖືກສ້າງຕັ້ງຂຶ້ນໃນປີ 2009 ໂດຍທີ່ບຸກຄົນ ຫຼື ກຸ່ມຄົນທີ່ໃສ່ນາມວ່າ ຊາໂຕຊິ ນາກາໂມໂຕະ ເຊິ່ງການເຮັດວຽກຜ່ານລະບົບບລັອກເຊນທີ່ບໍ່ມີສູນກາງຄວບຄຸມ. ເຮົາມາຟັງຫ້າຈຸດເດັ່ນຂອງບິດຄອຍທີ່ເຮັດໃຫ້ຫຼາຍຄົນສົນໃຈ. ບິດຄອຍແມ່ນລະບົບດີເຊັນທຣາໄລ ບໍ່ມີສູນກາງຄວບຄຸມ ແລະ ບໍ່ມີອົງກອນໃດໆທີ່ສາມາດຄວບຄຸມໄດ້. ມັນຖືກຄວບຄຸມໂດຍເຄື່ອງຄອມພິວເຕີໃນທົ່ວໂລກ ຫຼື ບາງຄົນເອີ້ນວ່າໂນດ. ຈຸດເດັ່ນທີສອງແມ່ນລິມິດຊັບພາຍ. ສຳລັບບິດຄອຍມີຈຳນວນຈຳກັດ ແລະ ມີພຽງແຕ່ 21 ລ້ານ BTC ເຮັດໃຫ້ບໍ່ສາມາດມີຕື່ມໄດ້ອີກນອກເໜືອຈາກນັ້ນ ແລະ ເຮັດໃຫ້ບິດຄອຍເປັນຊັບສິນທີ່ຫາຍາກ, ຫຼາຍຄົນຕ້ອງການເພື່ອຈະຖືຄອງ. ຈຸດເດັ່ນທີສາມ ດ້ານເລື່ອງຂອງຄວາມປອດໄພ. ຄຣິບໂຕໃຊ້ຫຼັກການຢືນຢັນຕົວຕົນຂໍ້ມູນຜ່ານທາງຄຣິບໂຕກຣາຟີ ເຮັດໃຫ້ແປງຄືນບໍ່ໄດ້. ຈຸດເດັ່ນທີສີ່ແມ່ນການຂຸດບິດຄອຍ ຫຼື ເອີ້ນວ່າ Proof of Work ກໍຄືການຢືນຢັນການເຮັດທຸລະກຳທາງບິດຄອຍ ທີ່ເຮັດໃຫ້ເຮົາໄດ້ຮັບຫຼຽນບິດຄອຍຂຶ້ນມາໃໝ່ ຜ່ານການແກ້ເລກທາງຄະນິດສາດ. ຈຸດເດັ່ນທີຫ້າກໍຄືການຮັກສາມູນຄ່າ ແລະ ບາງຄົນກໍເອີ້ນບິດຄອຍວ່າທອງຄຳດິຈິຕອລ ໃນການລົງທຶນໄລຍະຍາວ. ອາດຄອຍເຮົາຈະຕໍ່ໃນຄລິບຕໍ່ໄປແທນ.